ເອີຕຸ້ຍ ມື້ນີ້ເຮົາວ່າຢາກຊວນເຈົ້າໄປຫຼິ້ນ ໄປນຳກັນບໍ່? ເອີ ໄປກໍໄປ ແຕ່ໂທຊວນຕິດກ່ອນເນາະ. ດຽວເອື້ອຍຊິໂທຊວນຕິດກ່ອນ. ແມ່ນໄດ໋ ລາວເປັນຄົນມັກມ່ວນ ຊວນລາວໄປຫຼິ້ນນຳຈັ່ງມ່ວນ. ແປັບດຽວແລ້ວ. ມັນຄືໂທຍາກເນາະມື້ນີ້. ເປັນຈັ່ງໃດ ໂທໄດ້ບໍ່? ໂທບໍ່ໄດ້. ໄດ້ໂທຫາລາວແລ້ວ. ຮັລໂຫຼ ສະບາຍດີ ເຈົ້າ. ໄປຫຼິ້ນບໍ່ຕິກມື້ນີ້ນະ? ໂອເຄ ໄປຫຼິ້ນໃສ? ວ່າຊິໄປຫາເລາະ ອອກເຮືອນມາແລ້ວໃສ່ໝວກກັນນັອກເດີ ເພາະວ່າແຖວເຮືອນເອື້ອຍຕຳຫຼວດເພິ່ນຫຼາຍເດ້ຊ່ວງນີ້ນະ. ໂອເຄ ໂອເຄ ດຽວຊິຟ້າວໄປ ຟ້າວບໍ່ນີ້ເອື້ອຍ? ເອີ ຟ້າວແດ່ໜ້ອຍໜຶ່ງ. ເອີ ໂອເຄ ດຽວຮອດເດີ ແປັບດຽວ. ໂດຍ ໂດຍ ໂດຍ. ໂດຍ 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 ຊິອອກໄປນີ້ແຫຼະ. ໂອ້ຍ ຊິໃສ່ຢູ່ບໍ່ນະໝວກນີ້ເນາະ. ໂອ້ຍ ໃກ້ໆໜຶ່ງ ບໍ່ໃສ່ກໍຢ່າ ໄປເລີຍກໍໄດ້. ໂອ້ຍ ເຈີຈົນໄດ້. ລົງມາກ່ອນ. ສະບາຍດີອ້າຍ ອີ່ຫຍັງເນາະ? ເປັນຫຍັງຄືບໍ່ໃສ່ໝວກກັນກະທົບເນາະ? ໂອ້ຍ ນ້ອງລືມ ນ້ອງວ່າຊິໄປໃກ້ໆນີ້ນະອ້າຍ. ບໍ່ໄດ້ເດີ ແນວນີ້ຕ້ອງຖືກປັບໃໝ ຫຼືວ່າຂຽນໃບສັ່ງ. ໂອ້ຍ ເພາະວ່າເຈົ້າເຮັດຜິດ ບໍ່ໄດ້ບໍ່ ຈະລາຈອນ. ຂໍກໍບໍ່ໄດ້ບໍ່ອ້າຍ? ຂໍບໍ່ໄດ້. ໂອ້ຍ ລາວຄືດົນແທ້ ລາວມາ ລາວມາ ເຮັດໄດ້ເນາະ ບັດນີ້ເນາະ. ນ້ອງເຮັງພ້າວຊະໄມ. ໄດ້ຂຽນໃບສັ່ງ ເພາະວ່າການໃສ່ໝວກກັນກະທົບນີ້ເປັນຜົນດີຕໍ່ຕົນເອງ. ໂອ້ຍ ຂອບໃຈເດີ. ດຽວຊິຂຽນໃບສັ່ງໃຫ້ເນາະ. ໂດຍ. ຕິກບໍ່? ໂດຍ ແມ່ນແຫຼະ. ຄືມາຊ້າແທ້? ໂອ້ຍ ຕຳຫຼວດກັກເອື້ອຍເອີຍ. ແລ້ວວ່າຢູ່ ບອກວ່າໃຫ້ໃສ່ໝວກບໍ່ຍອມໃສ່. ໂອ້ຍ ລືມ ລືມ ແປັບດຽວກໍໄດ້. ດຽວກຳລັງເອົາໃບສັ່ງ ຊິໄດ້ຂອງຂວັນໄປຝາກເອື້ອຍພ້ອມນີ້. ເອົາໄດ້ຂອງຂວັນແບບນີ້ນະ. ໂດຍ ໂດຍ. ໄປເສຍຢູ່ກົມ. ໂດຍ ຂອບໃຈເດີ. ຕຳຫຼວດຊ້ຳມາຄືແມ່ຍິງເດ້ເນາະ. ບຶນ ບຶນ ບຶນ. ໂອ້ຍ ສະບາຍດີ ຈັ່ງໃດເອື້ອຍ ຮອດແລ້ວນີ້ ເອົາຂອງຂວັນມາຝາກເອື້ອຍພ້ອມນີ້. ໂອ້ຍ ເຮັດໃຫ້ມັນເສຍເວລາເນາະເຈົ້ານີ້. ໂອ້ຍ ນ້ອງມັນເຮັດໃຫ້ສັກລືມເນາະ. ນັ້ນແຫຼະ ບໍ່ໃສ່ ລະເລີຍໂພດ ຢ່າຖືງ່າຍຖືເບົາໂພດເຈົ້າຫັ້ນ. ຖືງ່າຍ ໂອ້ຍ ບໍ່ງ່າຍ ມັນລືມໃຫ້ໄດ້ສະປ້າວ ດຽວຢ້ານເຈົ້າຖ້າເຮົາດົນແດ່. ໂອ້ຍ ເປັນອຸບັດຕິເຫດ. ໂອ້ຍ ໄປ ບໍ່ເວົ້າຫຼາຍ ໄປ ໄປ ໄປເລີຍ ໄປ ເຮົາໄປຫຼິ້ນເລີຍ ໄປ. ໄປບໍ່ມ່ວນລະ ບໍ່ໄປກໍຢ່ານະ ຢູ່ບ້ານເອົາຊະຊັ້ນ. ໝວກກັນນັອກກໍບໍ່ມີ. ໂອ້ຍ ເນາະ ຊິເວົ້າຫຼາຍໆ ໄປລູກ ໄປ ໄປ ຊິໄປກໍໄປລູກ. ໄປບໍ່ ແສງ? ໄປ ໄປ ໄປ. ເຊລາມູນ. ຕຳຫຼວດເພິ່ນວ່າຫຍັງ?